ການສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ. ເຈົ້າ. ເນື່ອງໃນວັນສຳຄັນດັ່ງກ່າວ, ວ່າການອະທິການບໍດີມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມຮູ້ສຶກຕໍ່ກັບວັນດັ່ງກ່າວວ່າ, ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວໃນໄລຍະຜ່ານມາ, ຍາມໃດກໍຖືເອົາວຽກງານການສຶກສາເປັນວຽກໃຈກາງຂອງການພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ເລຂາອົງຄະນະພັກ ວ່າການແທນອະທິການບໍດີມະຫາວິທະຍາໄລແຫ່ງຊາດ ໄດ້ກ່າວວ່າ, ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ, ພັກປະຊາຊົນປະຕິວັດລາວໄດ້ສືບຕໍ່ນຳພາປະຊາຊົນລາວບັນດາເຜົ່າ ປະຕິບັດສອງໜ້າທີ່ຍຸດທະສາດ ກໍຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອຄວາມສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ ແລະ ເພື່ອອຸດົມການສັງຄົມນິຍົມ. ຜົນງານອັນໃຫຍ່ຫຼວງ ແລະ ພົ້ນເດັ່ນໄລຍະໃໝ່ນີ້, ພັກເຮົາໄດ້ມີການຫັນປ່ຽນໃໝ່ໃນການນຳພາຂອງຕົນ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມໄດ້ຂະຫຍາຍຕົວຕໍ່ເນື່ອງ ຕາມທິດຫັນເປັນອຸດສາຫະກຳທັນສະໄໝ. ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງອອກໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ ແລະ ຄວາມເປັນປຶກແຜ່ນທົ່ວປວງຊົນລາວທັງຊາດ ນັບມື້ໄດ້ຮັບການປັບປຸງດີຂຶ້ນ. ບົດບາດອິດທິພົນຂອງປະເທດຊາດໄດ້ຮັບການເຊີດຊູສູງຂຶ້ນໃນເວທີພາກພື້ນ ແລະ ສາກົນ. ເວົ້າສະເພາະວຽກງານການສຶກສາ, ພັກກໍໄດ້ເອົາໃຈໃສ່ຊີ້ນຳຕະຫຼອດໄລຍະທີ່ສ້າງຕັ້ງເປັນພັກ, ຕັ້ງແຕ່ບໍ່ທັນປົດປ່ອຍປະເທດຊາດ, ເພິ່ນກໍໄດ້ຊີ້ນຳມີການປັບປຸງການສຶກສາ. ໃນເມື່ອກ່ອນຫັ້ນ ປະເທດລາວຂອງເຮົາໄດ້ໃຊ້ພາສາຝຣັ່ງເປັນພາສາທາງການ, ແຕ່ຢູ່ເຂດປົດປ່ອຍເພິ່ນກໍໄດ້ສ້າງຫຼັກສູດ, ແນະນຳໃຫ້ສ້າງຫຼັກສູດທີ່ເປັນພາສາລາວ ແລະ ພາຍຫຼັງທີ່ປົດປ່ອຍປະເທດຊາດປີ 1975 ເພິ່ນກໍໄດ້ປ່ຽນໃຫ້ການສຶກສານີ້ມາຕິດພັນກັບລັກສະນະຊາດເນາະ. ນະໂຍບາຍທີ່ເພິ່ນອອກກໍຄື ສາມລັກສະນະ ຫ້າຫຼັກມູນ. ສາມລັກສະນະກໍຄືລັກສະນະຊາດ, ວິທະຍາສາດ ແລະ ມະຫາຊົນ. ແລະ ເພິ່ນເອົາໃຈໃສ່ທີ່ສຸດແມ່ນລັກສະນະຊາດນີ້. ເພິ່ນໄດ້ປ່ຽນໃຫ້ປະເທດລາວນີ້ມາໃຊ້, ສປປ ລາວນີ້ມາໃຊ້ພາສາລາວເປັນພາສາທາງການ. ຄັນຊັ້ນຫຼັກສູດການຮຽນການສອນກໍປ່ຽນຈາກພາສາຝຣັ່ງມາເປັນຫຼັກສູດພາສາລາວເນາະ. ສ່ວນພາສາຕ່າງປະເທດ, ພາສາຝຣັ່ງ, ພາສາອັງກິດກໍໄດ້ຮຽນຢູ່, ແຕ່ວ່າຮຽນເປັນພາສາຕ່າງປະເທດເນາະ. ສຳລັບຫ້າຫຼັກມູນການສຶກສາ ມາຮອດປັດຈຸບັນນີ້ກໍຍັງໃຊ້ຢູ່ເນາະ, ເປັນແນວທາງກ່ຽວກັບການສຶກສາ. ຫ້າຫຼັກມູນກໍຄື ໜຶ່ງ ລະແມ່ນປັນຍາສຶກສາ, ສອງ ຄຸນສົມບັດສຶກສາ, ສາມ ແຮງງານສຶກສາ, ສີ່ ສິລະປະສຶກສາ, ຫ້າ ກາຍະສຶກສາ. ຊຶ່ງທຸກຂົງເຂດໃນສະຖາບັນການສຶກສານີ້ແມ່ນຕ້ອງໄດ້ນຳໃຊ້ເນາະ. ນອກຈາກນີ້ ເວົ້າເຖິງວຽກງານການສຶກສາ ພັກໄດ້ຖືເປັນສຳຄັນ. ເພິ່ນໄດ້ນຳເອົາແນວຄິດ ແນວຄວາມຄິດວ່າເອົາການສຶກສາໄປກ່ອນບາດກ້າວໜຶ່ງ. ໝາຍຄວາມວ່າຈະເຮັດວຽກໃດກໍຕາມ ຕ້ອງໄດ້ສຶກສາ, ຮ່ຳຮຽນສຶກສາກ່ອນເນາະ ເພື່ອໃຫ້ຜູ້ທີ່ໄປເຮັດວຽກຫັ້ນເປັນແຮງງານທີ່ມີທັກສະ, ມີສີມືໃນການເຮັດ. ບັດນີ້ກ່ຽວຂ້ອງກັບຄູ ຖືວ່າເປັນຜູ້ທີ່ມີຄວາມສຳຄັນໃນການປະຕິບັດພາລະບົດບາດວຽກງານການສຶກສານີ້, ພັດທະນາການສຶກສານີ້. ພັກກໍໄດ້ຖືຄູເປັນຄົນຂອງພັກເນາະ. ຄັນຊັ້ນທຸກສະຖາບັນການສຶກສາ ໂດຍສະເພາະໃນສາຍລັດນີ້ ຈະມີພັກເຄື່ອນໄຫວຢູ່. ພັກເປັນຜູ້ນຳພາ, ເປັນຜູ້ຊີ້ນຳ, ເປັນຜູ້ບໍລິຫານສະຖາບັນການສຶກສາເນາະ. ແລະ ສະເພາະມະຫາວິທະຍາໄລແຫ່ງຊາດພວກເຮົາກໍເຊັ່ນກັນນະ, ຄະນະນຳລ້ວນແຕ່ເປັນສະມາຊິກພັກ, ເປັນຄະນະພັກນະ. ປັດຈຸບັນນີ້ພະນັກງານທັງໝົດໃນມະຫາວິທະຍາໄລແຫ່ງຊາດມີ 1,490 ແຕ່ສະມາຊິກພັກນີ້ມີເຖິງ 1,757 ນະ, ຊຶ່ງກໍຮວມທັງພະນັກງານບຳນານ ແລະ ກໍນັກສຶກສາ. ແລະ ປັດຈຸບັນນີ້ອົງຄະນະພັກມະຫາວິທະຍາໄລແຫ່ງຊາດຂອງພວກເຮົາກໍພວມກະກຽມດຳເນີນກອງປະຊຸມໃຫຍ່ເນາະ, ກໍມີການທາບທາມເປົ້າໝາຍບຸກຄະລາກອນສາມຮອບຜ່ານມາແລ້ວເນາະ, ຊຶ່ງຄາດວ່າກອງປະຊຸມໃຫຍ່ຈະເປີດຂຶ້ນໃນຕາມແຜນການແມ່ນທີ 28 ເດືອນມີນານີ້. ແລ້ວກໍເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ຈະວຽນ ມາບັນຈົບຄົບຮອບ 70 ປີ ອີກ 2 ວັນຂ້າງໜ້ານີ້ເນາະ. ໃນນາມຕາງໜ້າໃຫ້ຄະນະພັກ, ຄະນະນຳມະຫາວິທະຍາໄລແຫ່ງຊາດ ກໍຄືຕາງໜ້າສະມາຊິກພັກ, ພະນັກງານ, ອາຈານ ແລະ ນັກສຶກສາທົ່ວມະຫາວິທະຍາໄລແຫ່ງຊາດ ກໍຖືໂອກາດນີ້ອວຍພອນແກ່ຄະນະພັກ, ຄະນະນຳ ຂໍໃຫ້ມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີອາຍຸ ວັນນະ ສຸຂະ ພະລະທີ່ສົມບູນ ແລ້ວກໍຂໍໃຫ້ສືບຕໍ່ນຳພາປະຊາຊົນລາວບັນດາເຜົ່າ ຜ່ານຜ່າຂໍ້ຫຍຸ້ງຍາກທັງໝົດ, ພາປະເທດຊາດພວກເຮົາຫຼຸດພົ້ນຈາກປະເທດດ້ອຍພັດທະນາຢ່າງແທ້ຈິງ ແລ້ວກໍສືບຕໍ່ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຖາວອນ ແລະ ຍືນຍົງ. ຂໍຂອບໃຈ. ໃນໂອກາດດັ່ງກ່າວ, ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ຕາງໜ້າໃຫ້ຄະນະພັກ, ຄະນະມະຫາວິທະຍາໄລແຫ່ງຊາດ ຂໍຈົດຈຳ ແລະ ຮູ້ບຸນຄຸນຢ່າງສູງຕໍ່ພັກປະຊາຊົນປະຕິວັດລາວ ແລະ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານ, ສືບຕໍ່ເປັນຫຼັກແຫຼ່ງແກ່ນສານໃນການນຳພາຊີ້ນຳການພັດທະນາປະເທດຊາດ ໃຫ້ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ ແລະ ມາເບິ່ງອີກໜຶ່ງທັດສະນະຂອງທ່ານ ພອນແກ້ວ ສີຫາວົງ ນັກສຶກສາປະລິນຍາໂທ ສາຂາວິທະຍາສາດການເມືອງ ຮຸ່ນທີ 12 ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ຕະຫຼອດໄລຍະ 70 ປີຜ່ານມາ, ເວລາໃດພັກກໍເຊີດຊູບົດບາດ, ຄວາມສາມາດນຳພາຂອງຕົນ ແລະ ມີໄຫວພິບ, ສະຫຼາດສ່ອງໃສ, ສາມາດນຳພາປະເທດຊາດຜ່ານວິກິດ ແລະ ຄວາມຫຍຸ້ງຍາກນານາປະການ, ບໍ່ວ່າໄລຍະຕໍ່ສູ້ປົດປ່ອຍຊາດ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ເນື່ອງໃນວັນສຳຄັນ, ຂ້າພະເຈົ້າຕາງໜ້າໃຫ້ສະມາຊິກພັກນັກສຶກສາປະລິນຍາໂທ ວິທະຍາສາດການເມືອງ ຮຸ່ນທີ 12 ຂໍຖືເອົາໂອກາດນີ້ສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດ, ພະນັກງານສະມາຊິກພັກ, ນັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ ຜູ້ທີ່ໄດ້ເສຍສະຫຼະຊີວິດ ແລະ ເລືອດເນື້ອ, ຢາດເຫື່ອ ແລະ ນ້ຳຕາໃນພາລະກິດປະຕິວັດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືການນຳພັກລັດ, ນັກຮົບປະຕິວັດ ແລະ ປະຊາຊົນບັນດາເຜົ່າ ໃນພາລະກິດປະຕິວັດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກໆຂັ້ນ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ, ເຮັດສຳເລັດໜ້າທີ່ການເມືອງທີ່ມີກຽດສະຫງ່າ, ພ້ອມກັນອອກແຮງແຂ່ງຂັນ ສ້າງຜົນງານເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດຂອງພັກ, ຂອງຊາດ ໃນປີ 2025 ໃຫ້ເປັນຂະບວນຟົດຟື້ນກວ້າງຂວາງ ແລະ ພ້ອມກັນເຮັດສຳເລັດທຸກໜ້າທີ່ວຽກງານ. ຂໍຂອບໃຈ. ພ້ອມກັນນັ້ນ, ທ່ານ ບຸນເພັງ ນັກສຶກສາປະລິນຍາຕີ ສາຂາຄູ ວິທະຍາສາດການເມືອງ ຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ໄດ້ກ່າວສະແດງຄວາມຮູ້ບຸນຄຸນຕໍ່ການນຳພາຂອງພັກ, ລັດ, ພະນັກງານ, ສະມາຊິກພັກ, ນັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ເສຍສະຫຼະຊີວິດ ແລະ ເລືອດເນື້ອ, ຢາດເຫື່ອ ແລະ ນ້ຳຕາໃນພາລະກິດປະຕິວັດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືການນຳພາຂອງພັກ, ລັດ, ນັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ ໃນພາລະກິດປະຕິວັດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ປັດຈຸບັນ, ໂດຍສະເພາະໃນເຂດຊົນນະບົດຫ່າງໄກສອກຫຼີກ, ການສຶກສາເຂົ້າໄດ້ຍາກ. ດ້ວຍເຫດນີ້, ໃຜບໍ່ຮູ້ໜັງສືຂອງພໍ່ແມ່ປະຊາຊົນບັນດາເຜົ່າຢູ່ເຂດຫ່າງໄກສອກຫຼີກຈຶ່ງມີຫຼາຍ, ແຕ່ປັດຈຸບັນນີ້ພັກລັດພະຍາຍາມສຸມໃສ່ໃນການສຶກສາເຂົ້າເຖິງພໍ່ແມ່ປະຊາຊົນບັນດາເຜົ່າໃນເຂດຊົນນະບົດ ມີສິດການສຶກສາເທົ່າທຽມກັນ, ເປີດກວ້າງແລກປ່ຽນທຶນການສຶກສາກັບຕ່າງປະເທດ, ມີອຸປະກອນການຮຽນເຕັກໂນໂລຢີທີ່ທັນສະໄໝ. ໃນນາມຂ້າພະເຈົ້າເອງເນາະ ທີ່ເປັນນັກສຶກສາປັນຍາຊົນ ແລະ ເປັນພົນລະເມືອງລາວໂດຍກຳເນີດ, ຂໍສະແດງຄວາມຮູ້ບຸນຄຸນຕໍ່ພັກລັດ ແລະ ການນຳທົ່ວປວງຊົນລາວທັງຊາດ, ສ້າງສາພັດທະນາໃຫ້ຮຸ່ງເຮືອງສີວິໄລໃນທຸກດ້ານທຸກຂົງເຂດ, ໃຫ້ປະຊາຊົນລາວບັນດາເຜົ່າ ມີຄວາມຜາສຸກ ໂດຍມີພັກລັດເປັນເຂັມຊີ້ທິດເຍືອງທາງ, ນຳພາປະຊາຊົນບັນດາເຜົ່າກ້າວເຂົ້າສູ່ສັງຄົມນິຍົມອັນແທ້ຈິງ ແລະ ສະຫງ່າລາສີ. ທ້າຍນີ້, ຂ້າພະເຈົ້າເອງຂໍຕາງໜ້າແດ່ນັກສຶກສາຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ຂໍອວຍພອນໄຊຕໍ່ຜູ້ນຳພັກລັດທົ່ວປວງຊົນລາວ ຈົ່ງຊີ້ນຳນຳພາປະເທດຊາດລາວເຮົາໃຫ້ມີການສ້າງສາພັດທະນາ, ມີຄວາມສະຫງົບສຸກ, ມີຄວາມຈະເລີນສີວິໄລ, ມີຄວາມຜາສຸກຢ່າງບໍ່ມີວັນຢຸດຢັ້ງ. ໂດຍຂໍຂອບໃຈ. ທ່ານ ບຸນອຸ້ມ ລາຊະວົງ ນັກສຶກສາປະລິນຍາໂທ ສາຂາວິທະຍາສາດການເມືອງ ຮຸ່ນທີ 12 ມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີວ່າ, ຂ້າພະເຈົ້າ ໃນນາມຕາງໜ້ານັກສຶກສາປະລິນຍາໂທ ສາຂາວິທະຍາສາດການເມືອງ ຮຸ່ນທີ 12 ມະຫາວິທະຍາໄລແຫ່ງຊາດ ສຸດທີ່ມີຄວາມພາກພູມໃຈທີ່ໄດ້ເກີດມາເປັນຄົນລາວ ຢູ່ພາຍໃຕ້ການນຳພາຊີ້ນຳຂອງພັກ ແລະ ໄດ້ເຫັນການເຕີບໃຫຍ່ຂະຫຍາຍຕົວຂອງປະເທດຊາດ, ຖືວ່າບໍ່ມີຍຸກໃດສະໄໝໃດທີ່ປະເທດຊາດຂອງພວກເຮົາຈະມີຄວາມຜາສຸກໃນທຸກດ້ານ ເທົ່າກັບສະໄໝທີ່ມີພັກປະຊາຊົນປະຕິວັດລາວເປັນຜູ້ນຳພາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງຕາຍໃຈວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ພະລະກຳປະຫວັດສາດອັນໃຫຍ່ຫຼວງ, ຮອບດ້ານ, ໜັກໜ່ວງ ແລະ ຍາວນານຂອງພັກ ຈົນໄດ້ຮັບໄຊຊະນະຢ່າງສະຫງ່າ ຊົມເຊີຍວັນສ້າງຕັ້ງພັກຄົບຮອບ 70 ປີ, ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງພັກລັດທຸກທ່ານ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ເຮັດສຳເລັດໜ້າທີ່ການເມືອງອັນມີກຽດສະຫງ່າ, ສືບຕໍ່ນຳພາປະເທດຊາດເດີນສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນມີຄວາມຜາສຸກ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພິເສດຂໍອວຍພອນໃຫ້ອັນປະເສີດມາຍັງຄະນະນຳຂອງມະຫາວິທະຍາໄລແຫ່ງຊາດ, ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາມະຫາວິທະຍາໄລແຫ່ງຊາດເຮົາໃຫ້ພັດທະນາຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ.